ລີ່ມແລ້ວ ເລີ່ມແລ້ວ. ສະບາຍດີ. ສະບາຍດີ ສະບາຍດີ. ເອົາ ແມ່ນອອກວ່າຊັ້ນ. ປ້າໂຫດເກີນ. ເດໆ ຟັງນະ ຟັງນັ້ນຕິບໍ? ເຂົ້າໂຮມ. ພໍແລ້ວ ແມ່ນບໍ່ລະ? ອອກເຫດຢູ່ໂພນທັນເດີ. ເປັນເຫດ ວ.40 ລົດຈັກຕຳກັບລົດໃຫຍ່ເນາະເຈົ້າ. ໄດ້ກວດບໍ່ທັນ. ຕອນນີ້ກໍຝົນຕົກແຮງຫຼາຍເນາະ. ຕອນນີ້ຄົນເຈັບເພິ່ນກຳລັງ ແມ່ນອາສາເຮົາກຳລັງປະຖົມພະຍາບານຂັ້ນຕົ້ນຢູ່ເນາະເຈົ້າ. ຕອນນີ້ຝົນຕົກ ອາສາເຮົາຍັງອອກປະຕິບັດໜ້າທີ່ເດີເຈົ້າ. ຂໍກຳລັງໃຈໃຫ້ອ້າຍນ້ອງເຮົາແດ່. ຕອນນີ້ເນາະ ມີອັນລົດເຫດ ລົດຕຳຢູ່ອັນ ເປັນເພດຍິງເນາະ. ອາການເບື້ອງຕົ້ນແມ່ນເຈັບແຂນ. ອັນນີ້ຝົນກໍຕົກແຮງເລີຍ. ເປັນເຫດລົດຈັກຕຳກັບລົດຮອນໄດເນາະ. ຝົນກໍຕົກແຮງໆ ຝົນກໍໄດ້. ສະບາຍດີ ສະບາຍດີ. ຕອນນີ້ຄົນເຈັບເພິ່ນເຈັບບ່າໄຫຼ່ ອາສາເຮົາກຳລັງປະຖົມພະຍາບານຂັ້ນຕົ້ນໃຫ້ເພິ່ນກ່ອນໄປໂຮງໝໍເນາະເຈົ້າ. ຂຶ້ນລົດເລີຍ. ບອຍເອົາຄົນເຈັບຊ່ວຍອັນ ພໍດີເລີຍ. ເລັວໆ ໄວໆ ມາແປງຕຽງ. ຕອນນີ້ເອົາຄົນເຈັບຂຶ້ນລົດເນາະເຈົ້າ. 103 103. ນັ້ນລະເຈົ້າ ໂຮງໝໍ 103 ນີ້ເລີຍ ນັ້ນລະ. ໂດຍ. 7 ໂມງ 8 ພຸ້ນນະ. ສະບາຍດີ ສະບາຍດີທຸກຄົນ. ຝົນຕົກແຮງເຕີບ. ຮະ ໃຊ້ໂທລະສັບກໍໄດ້ນະ. ຮະ ດຽວແປັບໜຶ່ງ. ຕົວໃດ? ໂອ້ໂທ້ ຍາມຝົນກະ ພໍ່ແມ່ພີ່ນ້ອງກະຂັບລົດລະມັດລະວັງແດ່ເດີເຈົ້າ. ຫົນທາງກໍຢາກມື່ນ ທາງກໍຢາກມືດ ພາກັນຂັບລະວັງ. ພາກັນຄ່ອຍໄປຄ່ອຍມາເດີ ຍາມຝົນ ທາງມັນປຽກເດີ. ໂອ້ຍ ຖ້ວມເລື່ອງດຽວຕິ ໂອ້ຍ ນ້ຳຖ້ວມ. ສີດເດ້. ບ້ານໃດ? ດຽວ ບ້ານໃດ? ແກ້ງດາ. ເກີດເຫດລົດຈັກຕຳ ລົດໃຫຍ່ຕຳລົດຈັກເນາະ ຢູ່ໂພນທັນ. ເຮົາກໍຊິໄດ້ຂໍລາກ່ອນເດີ ເພາະຊິໄດ້ເຂົ້າໂຮງໝໍແລ້ວ ເພິ່ນບໍ່ໃຫ້ຖ່າຍ. ຂໍຂອບໃຈທຸກຄົນທີ່ເຂົ້າມາເບິ່ງເດີ.